ດອກໄຟເກົ້າວັດວ່າຊ່າງ. ວ້າ ຄືຊິໄປຫຼາຍວັດແທ້ບັດນີ້. ຫົວຊຽງກໍມີແຕ່ສາມວັດ ຫົວຊຽງສາມວັດ ຫຼັກ 21 ວັດໜຶ່ງ ເປັນສີ່ວັດ. ວັດແນວນັ້ນບໍ່? ບໍ່ແມ່ນບໍ່? ດິນທຳເລທອງພີ່ນ້ອງເຮົາ ເປີດຈັບຈອງ 10 ລ້ານກີບກ່ອນເນາະ. ໃຫ້ຜ່ອນຍາວ 2 ປີ ບໍ່ມີດອກເບ້ຍ ນ້ຳໄຫຼ ໄຟສະຫວ່າງ ຫົນທາງປູຫີນຈັ່ງຊີ້ເນາະພີ່ນ້ອງເຮົາ. ຢູ່ບ້ານໂນນທອງ ຫຼັກ 23 ແຖວຮ້ານກາເຟຫຼັກ 23 ຫ່າງຈາກນີ້ໄປຫາທາງ 13 ໃຕ້ພຽງແຕ່ 400 ແມັດພີ່ນ້ອງເຮົາ. ເງື່ອນໄຂເລືອກໄດ້ຫຼາຍແບບພີ່ນ້ອງ ມີບ້ານຄົນ ຫົນທາງເນາະ ໄຟຟ້າສະຫວ່າງ ຫົນທາງດີ ແລ້ວກໍມີສິ່ງປຸກສ້າງ ມີກຳແພງລ້ອມໃຫ້ເນາະ. ມີສາມໂຊນ ສາມລາຄາ. ພິເສດໄປກວ່ານັ້ນ ມາຈັບຈອງໃນຊ່ວງນີ້ ມີສ່ວນລົດສູງເຖິງ 10% ພີ່ນ້ອງເຮົາ. ເປັນເຈົ້າຂອງດິນດ້ວຍເງິນພຽງ 10 ລ້ານກີບ ມາເອົານຳກັນໄດ້ ຂາຍເປັນເງິນກີບ ຜ່ອນຍາວ 2 ປີ ບໍ່ມີດອກເບ້ຍ. ບ້ານໂນນທອງພີ່ນ້ອງເຮົາ ບ້ານໂນນທອງ. ພົບພໍ້ກັນມື້ນີ້ວັນທີ 5 ເດືອນ 5 2024 ທີ່ໂຄງການດິນຈັດສັນ ບ້ານຈັດສັນຫົວຊຽງ ຂອງບໍລິສັດກ້າວໜ້າມະຫາຊັບພີ່ນ້ອງເຮົານີ້ ນີ້ໆ. ໂອເຄ ມື້ນີ້ພໍດີແດດອ່ອນ ຕອນ 3 ໂມງ 4 ໂມງແລງ ກົງກັບວັນອາທິດເນາະ. ວັນອາທິດເປັນວັນພັກວັນຜ່ອນຂອງຂ້າລາຊະການ ທະຫານ ຕຳຫຼວດ ຫົວໜ້າ ເຈົ້ານາຍ ແຕ່ວ່າເປັນວັນສູ້ວຽກສູ້ງານກັບຄົນຂາຍແຮງງານ ຄົນອອກເຫື່ອເພແຮງ ກຳມະກອນ ກຳມະກອນຊາວຄ້າຊາວຂາຍ ຄືກັນກັບພວກຂ້າພະເຈົ້ານີ້ແຫຼະ. ມື້ນີ້ຈະພາໄປອັບເດດວຽກງານໃນການກໍ່ສ້າງເນາະ ຊັ້ນ 2 ຊັ້ນ 3 ຊັ້ນ 4 ຫ້ອງສະຕູດິໂອ ແລ້ວກໍທີມງານຂອງກ້າວໜ້າມະຫາຊັບ ເປັນຫ້ອງການໄວ້ບໍລິການ ເປັນສູນຝຶກອົບຮົມນັກຂາຍ ເປັນບ່ອນໃຫ້ບໍລິການລູກຄ້າດ້ານອະສັງຫາລິມະຊັບຄົບວົງຈອນ. ໄປເບິ່ງນຳກັນເນາະ ມື້ນີ້ເຮົາຈະອັບເດດຊັ້ນ 2 ຊັ້ນ 3 ຊັ້ນ 4 ໄປຮອດວຽກງານຕົວໃດ ໄດ້ຕິດຕາມກັນໄປເລື້ອຍໆນະ. ໄປເບິ່ງນຳກັນເນາະ ໄປ ບາດນີ້ ນີ້ເຮົາກໍອອກມາຊັ້ນທີ 1 ກໍຈະປະມານນີ້ ສະໄຕມັກແບບໃດກໍໄປແບບນັ້ນພີ່ນ້ອງເຮົາເນາະ. ບາງຄົນກໍມັກຫຼັງນ້ອຍງາມໆ ແຕ່ບາງຄົນກໍມັກຫຼັງໃຫຍ່ ແລ້ວແຕ່ເນາະ ຄວາມມັກຂອງແຕ່ລະຄົນບໍ່ຄືກັນ ເຮົາກໍເຮັດໄປ. ສຳລັບເຮືອນຊານບ້ານຊ່ອງກໍເປັນປັດໄຈໜຶ່ງທີ່ສຳຄັນໃນການສ້າງທີ່ຢູ່ອາໄສເນາະ ອາຫານການກິນ ເຄື່ອງນຸ່ງຫົ່ມ ກິນອີ່ມນຸ່ງອຸ່ນ. ອັນນີ້ພາຊົມຊັ້ນທາງລຸ່ມກ່ອນເນາະ ຊັ້ນລຸ່ມ ຈະພາຊົມບັນຍາກາດຈັ່ງຊີ້ແຫຼະ. ແລ້ວຈັ່ງຂຶ້ນໄປ ກໍຈະເປັນຂະໜາດ 9 ຄູນ 12 ຊັ້ນລຸ່ມກໍຈະເປັນ 9 ຄູນ 12 ເນາະ ມີສາມຫ້ອງນອນ ແລ້ວກໍໜຶ່ງຫ້ອງໂຖງ ມີສາມຫ້ອງນ້ຳ ມີເຮືອນຄົວຢູ່ທາງຫຼັງ. ກໍຖືວ່າເຮັດເຮືອນນີ້ບໍ່ມີມື້ແລ້ວພີ່ນ້ອງ ເຮັດໄປເລື້ອຍໆ ສ່ຳຊາຮອດມື້ ສ່ຳຊາຮອດມື້ພີ່ນ້ອງເຮົາ ເຂົາວ່າ ເຮັດໄປນຳ ຈ້ຳທຸບໄປນຳພີ່ນ້ອງ. ໂອ້ຍ ມັນລຳບາກຄືຫຍັງ ເຮັດເຮືອນເຮັດຊານ ແຮ່ງດີເຮົາເປັນລູກຜູ້ຊາຍ ແຕ່ເຂົາບອກວ່າ ເຮັດໃຫ້ເປັນພໍ່ນະມັນງ່າຍ ກໍ່ໃຫ້ເປັນເຮືອນຫັ້ນມັນຍາກ. ຄິດຄັກໆ ລູກຜູ້ຊາຍນີ້ ຢາກເປັນພໍ່ນີ້ບໍ່ລ້ອມຕ້ອມແຕ້ມຫງາຍທ້ອງໃສ່ກັນ ກໍຖືວ່າ 3 ເດືອນຮູ້ຜົນໂລດແຫຼະພີ່ນ້ອງເຮົາເນາະ ຜູ້ໃດນ້ຳຢາດີ. ແຕ່ນ້ຳຢາບໍ່ດີຄືຂ້າພະເຈົ້າເປັນ 5-6 ປີກໍບໍ່ມີເນາະ. ແຕ່ວ່າກໍ່ໃຫ້ມັນເປັນເຮືອນເປັນຊານໃຫ້ອຸດົມສົມບູນນີ້ມັນຍາກຫຼາຍເນາະ. ດັ່ງນັ້ນ ກ່ອນຈະກໍ່ ກ່ອນຈະຮັກ ກ່ອນຈະເປັນພີ່ເປັນພໍ່ ສຶກສາດູໃຈ ໃຫ້ເວລ່ຳເວລາຜ່ານທຸກຜ່ານຍາກ ໃຫ້ກັນໃຫ້ມັນເຕັມທີ່ເສຍກ່ອນເດີພີ່ນ້ອງເດີ. ຄົນເຮົາມັນມີກຳຈຶ່ງໄດ້ພໍ້ກັນເດ້ ຄັນກຳບໍ່ໝົດບໍ່ໄດ້ພາກຈາກກັນ. ໂອເຄພີ່ນ້ອງ ບໍ່ ມັນມີຫຼາຍລົດຊາດໃຫ້ຄິດ. ແລ້ວຈະເປັນໂຊນປູກໝາກເມລອນ ໝາກໂມ ແລ້ວກໍໝາກແຕງເຫຼືອງຫັ້ນເນາະ ໂຊນນີ້. ແລ້ວໂຊນນີ້ຈະມີໂຊນທີ່ວ່າໄວ້ຮັບແຂກໃນງານຈັດປາຕີ້ ຫຼືວ່າພີ່ນ້ອງມາຢາມ ເຮົາຈະມາກິນເຂົ້າຢູ່ໂຊນນີ້ເນາະ. ຈະໃສ່ຕໍ່ອອກມາອີກ 4 ແມັດ ແລ້ວກໍຈະມີດາດຟ້າ ຈະມີເຮືອນຄົວສຳລັບໄວ້ບໍລິການຫ້ອງການ ພະນັກງານຫ້ອງການ ຈະບໍ່ໃຫ້ໃຊ້ເຮືອນຄົວປົນກັນກັບຄອບຄົວເນາະ. ຈະແຍກໂຊນລະຫວ່າງພະນັກງານກັບເຮືອນ ກັບຄອບຄົວ ຈະໃຫ້ຢູ່ຄົນລະໂຊນເນາະ. ຊັ້ນລຸ່ມຈະໃຫ້ເປັນໂຊນຂອງຄອບຄົວໝົດ ໃຊ້ສອຍຢູ່ໃນຄອບຄົວເນາະ. ຊັ້ນເທິງຈະເປັນໂຊນຂອງການທຳງານທຳເງິນເນາະ ພະນັກງານຈະໃຫ້ຢູ່ເທິງໝົດເນາະ. ການຫາເງິນຫາຄຳຕ່າງໆ ເພິ່ນຈະຈັດໂຊນຢູ່ທາງເທິງໝົດ. ຈະຕໍ່ອອກມາອີກ 4 ແມັດເນາະ ແລ້ວກໍຈະເທເສົາຂຶ້ນເນາະ ເທເສົາຂຶ້ນ ແລ້ວກໍຈະປູແຜ່ນພື້ນໃຫ້ເປັນດາດຟ້າ ແລ້ວກໍຕໍ່ເຮືອນຄົວຢູ່ຫັ້ນເນາະ ຂະໜາດ 4 ຄູນ 4 ເນາະ ຢ່າເນາະ. ແຕ່ວ່າຕອນນີ້ເຮົາກໍເຮັດໄປນຳ ຄ່ອຍເຮັດຄ່ອຍໄປພີ່ນ້ອງ. ຫຼັງນ້ອຍຫຼັງໃຫຍ່ ອັນສະໄຕແບບນີ້ກໍບໍ່ໃຫຍ່ດອກ ແຕ່ວ່າມັນສູງຊື່ໆເນາະ. ຖ້າວ່າແຍກອອກຊິເປັນສີ່ຫຼັງພຸ້ນລະ. ຕົວນີ້ຈະເປັນສີ່ຊັ້ນເນາະ. ຈະເປັນສີ່ຊັ້ນໃນເນື້ອທີ່ປະມານ 4 ໄຮ່. ຖືວ່າຫຼັງຈາກເຮັດເຮືອນແລ້ວ ເຮົາກໍຈະມາບູລະນະກ່ຽວກັບພວກກຳແພງນະ ແລ້ວກໍເຄື່ອງປູກຂອງຝັງ ຕົກແຕ່ງຕົ້ນໄມ້ໃສ່. ຕອນນີ້ຖືວ່າເລັ່ງເອົາຖານໃຫ້ມັນສົມບູນສາກ່ອນ. ແໝ ມັກແບບນີ້ ທີ່ຈິງແບບມັນກໍບໍ່ໄດ້ມາຈັ່ງຊີ້ ແບບມັນຈິງມັນຈະມີເປັນດາດຟ້າເທິງ ແຕ່ວ່າມັນກໍຕໍ່ເຕີມໄປເລື້ອຍໆ. ເຮັດເຮືອນນີ້ມ່ວນແຕ່ຕອນບາດເຮັດລະ ບາດຢູ່ກໍບໍ່ປານໃດຫັ້ນນະ ຕໍ່ກັນເຕີມກັນໄປຕະຫຼອດນະ ຂະຫຍາຍໄປເລື້ອຍໆ ພີ່ນ້ອງເຮົາ. ຈະເປັນມາເບິ່ງໂຊນທາງຫຼັງບ້ານ ເຮົາກໍຈະເຮັດເປັນປະເພດຄອງໃສ່ໄກ່. ຖ້າເປັນຄອງໃສ່ໄກ່ນີ້ຄຶດດີໆເດີ ສຳລັບຜູ້ທີ່ຈະເຮັດຄອງໃສ່ໄກ່. ເບິ່ງຕົວນີ້ ທ່ານ ລະດູຝົນກໍຊິມີນ້ຳ ແຕ່ລະດູແລ້ງນີ້ຕ້ອງໄດ້ໄດນ້ຳໃສ່. ຖາມວ່າມັນຮົ່ວບໍ່? ກໍບໍ່ຮົ່ວນະ ເພາະວ່າຜ້າຢາງນີ້ກໍໃຊ້ລຸ້ນດີແລ້ວ ແຕ່ວ່າທຳມະຊາດນ້ຳມັນຈະເປັນ ມັນລະເຫີຍອອກ ລະດູຮ້ອນຕ່າງໆນະ ມັນຈະເຫີຍອາຍອອກໄປເນາະ. ນີ້ ຫຼັງຈາກມີນ້ຳ ເຮົາກໍປາມາລົງແລ້ວເດ້ນີ້. ຫຼັງຈາກນັ້ນລະກໍຊິແມ່ນຍ້າຍຕົ້ນໄມ້ສາມຕົ້ນນີ້ອອກເນາະ ຈະມີຕູບນ້ອຍເນາະ ມຸງຫຍ້າຄາຢູ່ນີ້. ເວລາຍາມຮ້ອນຢາກນັ່ງສູບບັນຍາກາດແບບທຳມະຊາດເຢັນໆນະ ແມ່ນມານັ່ງຫຼິ້ນຢູ່ນີ້ເນາະ ເກືອປາ ກິນເຂົ້າສາມັກຄີຢູ່ນີ້ກໍໄດ້ເນາະ. ແຕ່ໂຊນນີ້ຍັງບໍ່ທັນໄດ້ຕົກແຕ່ງເທື່ອ. ອັນນີ້ໂຊນຊິຫຼັງບ້ານເນາະ ຈະປະມານນີ້ ມີເຮືອນຄົວຄອບຄົວຢູ່ນີ້. ຈະເປັນນີ້ ມີປາແລ້ວເດ້ ເປັນປະເພດປາຄໍ່ ປາຄໍ່ ປາກົດ ແລ້ວກໍປາເຂັງ. ອັນນີ້ຖືວ່າເຮົາຍັງປູກຕົ້ນໄມ້ໃສ່ຫຼາຍບໍ່ໄດ້ ມັນຮ້ອນຫຼາຍ ເພາະວ່າເອົາມາປູກນີ້ມັນຕາຍເນາະ. ຫຼັງຈາກທີ່ແລ້ວຝົນມາ ເຮົາຈະປັບຄູດີໆ ໃຫ້ມັນສະເໝີກັນປຶບ ແລ້ວກໍເອົາຜ້າດຳເນາະມາອ້ອມ ຈະເອົາກົບມາລົງໃສ່ກ່ອນເນາະ ເອົາກົບ ແລ້ວກໍຈະເອົາກະຕ່າຍມາໃສ່ຫັ້ນເນາະ ປະມານສີ່ໂຕ ໃຫ້ມີສັດລ້ຽງຢູ່ນຳເດີ່ນບ້ານ ມັນກິນຫຍ້າກິນຫຍັງຢູ່ນີ້. ແລ້ວເຮົາປູກຕົ້ນໄມ້ໃສ່ມັນກໍຕາຍ ປູກຫຍ້າກໍຍັງຕາຍ ມັນຮ້ອນຫຼາຍ ຮ້ອນອີ່ຫຼີເນາະ. ແລ້ວກໍຈະມີໂຊນຕົ້ນໄມ້ກິນໝາກ ມີມ່ວງ ລະມຸດ ລຳໄຍ ສົ້ມຫວານ ກິນກັນໄປ. ແໜແດງຂາດບໍ່ໄດ້ ແໜແດງ ແລ້ວກໍຜັກຕົບ ຜັກບົ້ງເນາະ ແລ້ວກໍຜັກກະເສດລົງ ກໍຍິ່ງເປັນການດີ ດອກບົວເນາະ. ແໜແດງນີ້ຈະເປັນອາຫານໃຫ້ປາ ແລ້ວກໍເປັດໄກ່ກິນໄດ້. ເວລາເຮົາຊິເກືອໄກ່ ເຮົາກໍມາຊວນເອົາແໜແດງນີ້ເທື່ອລະກຳສອງກຳ ໄປປະສົມກັບຫົວອາຫານກັບຮຳໃຫ້ໄກ່ກິນເນາະ. ນີ້ ອັນນີ້ອັບເດດໄວ້ເນາະ ອັບເດດໄວ້ ວັນທີ 5 ເດືອນ 5 2024 ກົງກັບວັນອາທິດເດີພີ່ນ້ອງ. ນີ້ ຫຍ້ານີ້ບໍ່ຕັດເລີຍ ເພາະວ່າກວ່າຈະເຫັນຫຍ້າກໍຖືວ່າຕ້ອງມີຝົນລົງມາຈັ່ງເຫັນ. ຍາມແລ້ງນີ້ຖືວ່າແຫ້ງລຽບເລີຍ. ອັນນີ້ເລີ່ມມີອາຍຝົນມາໜ້ອຍໜຶ່ງ ຫຍ້າກໍເລີ່ມຂຽວໂປ່ງຂຶ້ນມາ. ສຳລັບໂຊນນີ້ກໍຈະໄປເທກັນເປື້ອນອ້ອມ ແຕ່ຕອນນີ້ບໍ່ທັນແລ້ວ ແລ້ວເສັດສິ້ນຈະເທກັນເປື້ອນອ້ອມ ແລ້ວກໍຈະເຮັດທາງລົດແລ່ນອ້ອມຕົວເຮືອນໄດ້. ມາ ໂຊນນີ້ຈະບໍ່ງາມແດ່ໜ້ອຍໜຶ່ງ. ໂຊນນີ້ຈະເປັນໂຊນເຄື່ອງປູກຂອງຝັງຢູ່ນີ້. ອ້າວ ໂອເຄ ມາ ສີດາ ໝາກກ້ວຍ. ວັນນີ້ຊິພາຂຶ້ນໄປເບິ່ງຊັ້ນເທິງ ຊັ້ນນັ້ນເຮົາເບິ່ງຕະຫຼອດລະ. ດຽວຊິພາໄປເບິ່ງຊັ້ນເທິງ ແຕ່ໂຊນນັ້ນຈະເປັນໂຊນລ້ຽງໄກ່ນະ ລ້ຽງໄກ່ ລ້ຽງໜູນະ ລ້ຽງເປັດຢູ່ໂຊນນັ້ນ. ໂຊນນັ້ນຈະເປັນຄອກລົດ ແລ້ວກໍຈະປັບດີໆ ສຳເລັດໝົດແລ້ວກໍຊິເທພື້ນໃຫ້ລົດເຂົ້າອອກສະບາຍຂຶ້ນ. ມາໂຊນນີ້ເຮົາກໍຊິຂຶ້ນໄປໂຊນທາງເທິງເນາະ. ຢ່າລືມຕິດຕາມ ກົດ Subscribe ກົດໄລ ກົດແຊ ຊ່ອງພໍ່ຄ້າຂາຍດິນນະ ເພື່ອອັບເດດການຕິດຕາມຂໍ້ມູນຂ່າວສານຂອງວຽກງານຂາຍດິນຕ່າງໆໄປ. ມາ ນີ້ກໍຈະແມ່ນຄົນຫົວໂລ້ນ. ໄປຈັ່ງໃດຫົວໂລ້ນ? ບາຍບາຍເດີ ບາຍບາຍ. ຍິ້ມບໍ່ເປັນແລ້ວເນາະດຽວນີ້ເນາະ. ບາຍບາຍ. ໄຫ້ຢ່າງດຽວ. ເຊີນຫົວໂລ້ນແດ່. ຢ່າສູ່ໄຫ້ຫຼາຍເດີ ໃຫຍ່ມາບໍ່ມີເວລາໄດ້ໄຫ້ເດ້. ຕອນຍັງນ້ອຍນີ້ກໍສະໜຸກ ຢາກໄດ້ຫຍັງກໍໃຫ້ເອົາ ຢາກກິນຫຍັງກໍໃຫ້ເອົາ. ພໍໃຫຍ່ຂຶ້ນມາ ເດີນເບິ່ງໄຫ້ໃນ ຄັນບໍ່ຖືກສອນແຂ່ງເຂົາ ມີແຕ່ຄົນເປັນບ້າໄຫ້ ຕ້ອງໄດ້ຊອກໄດ້ຫາ ຈຶ່ງໄດ້ຢູ່ໄດ້ກິນໃຫຍ່ຂຶ້ນມາເນາະ. ຕອນນີ້ບໍ່ທັນໄດ້ອະນາໄມເທື່ອ. ຄັນໄດຈະຄວາມກວ້າງຢູ່ປະມານ 2 ແມັດບໍ່ນີ້ ຫຼືວ່າແມັດ 50 ເນາະ ກໍຈະປະມານນີ້ເນາະ. ນີ້ ໂຊນນັ້ນຈະເປັນຄອນໂດໄກ່ ແລ້ວກໍ ຈະມີໝ່ອງນັ່ງຫຼິ້ນຢູ່ຫັ້ນແນ່ເນາະ. ຈະເອົາຕູ້ນ້ຳເຢັນໄປໃສ່ຫັ້ນ ນ້ຳເຢັນ ຕູ້ນ້ຳເຢັນນ້ຳຮ້ອນ. ບາງເທື່ອໄກ່ຢາກກິນກາເຟຕອນເຊົ້າ ບໍ່ແມ່ນ ເວົ້າຜິດ. ບາງເທື່ອເຮົາຢາກໄປເກືອໄກ່ ແລ້ວຢາກນັ່ງຫຼິ້ນນັ່ງຊົມກິນກາເຟຢູ່ຫັ້ນກໍສະດວກ ເພາະເຮົາດຶງໄຟເຂົ້າໄປ. ຈະຕູ້ນ້ຳເຢັນໄປໃສ່ຫັ້ນ ເທພື້ນ ແລ້ວກະເຮັດໝ່ອງຮັບແຂກຢູ່ຫັ້ນກໍໄດ້ ເຢັນດີ ມີຕົ້ນໄມ້ຫຼາຍລະ. ເວລາໝູ່ຄູ່ມາຫຼິ້ນນຳ ພີ່ນ້ອງມາຢາມ ຢາກໄປຫຼິ້ນຢູ່ຄອກໄກ່ກໍໄປ ປະມານນັ້ນ. ຈະເປັນໂຊນຊັ້ນສອງ ຂຶ້ນມາຊັ້ນສອງ ຈະອັບເດດຂຶ້ນມາໜ້ອຍໜຶ່ງ. ຊ່າງເລັ່ງຂັ້ນໄດໃຫ້ຂຶ້ນໄດ້ເດີ ມື້ນີ້ເດີ ຊິຂຶ້ນກວດວຽກຢູ່ເທິງເດ້. ຈະເຮັດຂັ້ນໄດຢູ່ນອກ ຢູ່ໃນ ປ່ຽນແຜນ ຕອນໜຶ່ງວ່າຈະເອົາອອກນອກພີ້ຂັ້ນໄດ ແຕ່ວ່າການທີ່ເຮັດຂັ້ນໄດຢູ່ນອກຈັ່ງຊີ້ ມີຄ່າສິ້ນເປືອງ ແລ້ວກໍມີຄວາມຫຍຸ້ງຍາກຫຼາຍຢ່າງພີ່ນ້ອງ. ເຮັດຂັ້ນໄດຢູ່ນອກນີ້ ໜຶ່ງ ຝົນຕົກລົງມາປຽກມື່ນນະ ແລ້ວກໍເວລາມັນຂຶ້ນຊັ້ນສູງນະ ເຮົາໄຕ່ຂຶ້ນມາ ຮູ້ສຶກວ່າມັນສຽວເນາະ ເປັນຕາຢ້ານ. ດັ່ງນັ້ນ ປ່ຽນແຜນເນາະ ບອກຊ່າງນ້ອຍວ່າ ປ່ຽນແຜນຊ່າງນ້ອຍ ເອົາເຂົ້າໃນຄືເກົ່າເນາະ ເອົາເຂົ້າໃນ ປິດບັງເນາະ ເພາະວ່າເຮົາຜິດມາຊັ້ນໜຶ່ງລະ ຊັ້ນສອງ ຊັ້ນສາມ ຊັ້ນສີ່ ຢ່າໃຫ້ມັນຜິດເນາະ. ຜິດຄັ້ງທີໜຶ່ງເຂົາວ່າປະສົບການ, ຜິດຄັ້ງທີສອງເຂົາວ່າປະສົບການ, ສາມ ສີ່ ຫ້າ ເຂົາວ່າເຈດຕະນາໂງ່ເນາະ. ໂອເຄ ອັນນີ້ກໍຖືວ່າຊ່າງປະຈຳລາຍການໂຄງການເຮົາ ຊ່າງນ້ອຍ ຍົມມະລາດ ແມ່ນຫວາ? ນີ້ນາຍົມຫຼົງ ມັນຫຼາຍນ້ອຍໂພດ ສາມນ້ອຍລະ ລຸ່ມມັນກໍນ້ອຍໆ ຊ່າງຄອກໄກ່ກໍນ້ອຍໆ. ຕິດຕາມກັນໄດ້ທາງຊ່ອງຢູທູບ ພໍ່ຄ້າຂາຍດິນ ຫຼືວ່າບ່າວຂາຍດິນຊິນຮັກ. ນີ້ ໂຕນີ້ຈະເປັນຫ້ອງ VIP ຫ້ອງນີ້ຈະເປັນຫ້ອງສຳລັບງານສຳມະນາ, ງານປະຊຸມ, ງານໂຮມມີດຕິງ, ງານສ້າງສັນແສງສີສຽງເນາະ. ໂຕນີ້ຈະມີເວທີ ຈະມີເວທີຢູ່ນີ້ເນາະ ແລ້ວກໍຈະມີຈໍໂປຣເຈັກເຕີໃຫຍ່ໆຢູ່ນີ້ ຂະໜາດ 2x2. ເວລາທີ່ເຮົາຈະຂຶ້ນຣີວິວ ພຣີເຊັນບົດຮຽນຕ່າງໆເນາະ ອາຈານ ຫຼືວ່າໂຄດເພິ່ນກໍຈະຂຶ້ນມາໂຊໂຕຢູ່ໃນນີ້ ແລ້ວກໍຈະອວຍລົງໄປນີ້ເນາະ. ຈາກນັ້ນກໍຈະມີຈໍແມັດ 20 ຄູນແມັດ 1 ຢູ່ລະຫວ່າງກາງຂອງປ່ອງຢ້ຽມຫັ້ນເນາະ. ລະບົບທາງນັ້ນຈະມີລຳໂພງສອງໜ່ວຍເນາະ ເບື້ອງນີ້ລຳໂພງໜ່ວຍໜຶ່ງ ກໍຈະມີໄຟແສງສີຢູ່ນີ້ສອງດອກເນາະ ແລ້ວກໍໄຟປະດັບໜ້ອຍໜຶ່ງ ໂຕະໂຊນເນາະ ໂຕະຈະມີຫ້າໂຕະ. ໂອເຄ ແລະນີ້ຈະມີໂຊນເຄິ່ງກາງນີ້ເປັນທາງຍ່າງຂຶ້ນມາ ຈະມີໂຕະຄວບຄຸມລະບົບດິຈິຕອນຢູ່ຫັ້ນ ລະບົບພາບສຽງຕ່າງໆຢູ່ຫັ້ນເນາະ. ອັນນີ້ຈະເປັນຫ້ອງປະຊຸມນ້ອຍໆ ທີ່ໄວ້ບໍລິການ ຫຼືວ່າສ້າງນັກຂາຍໃນສາຍຕາກແດດ ນັກຣີວິວ ກ່ຽວກັບວຽກງານອະສັງຫາລິມະຊັບຕ່າງໆ. ອັນນີ້ຖືວ່າຢູ່ຊັ້ນສອງເນາະ ອອກມານີ້ ງານເພດານເນາະ ວຽກງານເພດານ ແລ້ວກໍທາສີ ແລ້ວກໍໃສ່ດອກໄຟເນາະ ກະກຽມຈະໃສ່ດອກໄຟ ແລ້ວກໍແຕ່ງ ແຕ່ວ່າອັນອື່ນກໍບໍ່ຂຶ້ນງໍ້ຂຶ້ນຫຍັງດອກ ຈະໄປຂຶ້ນງໍ້ດອກໄຟເກົ້າວັດນີ້ແຫຼະ. ບ້ານເຮົາກໍຊິມີຈັກວັດ? ຫົວຊຽງມີສາມວັດ ຫົວຊຽງສາມວັດ ໂນນທອງວັດໜຶ່ງ ເປັນສີ່ວັດ ຫຼັກ 21 ວັດໜຶ່ງ ຫ້າວັດ ທ່ານາກສອງວັດ ຫົກ ເຈັດ ຕ້ອງໄປວັດໄຜ່ລ້ອມອີກວັດໜຶ່ງ ເປັນແປດ ເອົາຊ່າງຫົວບໍ່ອີກວັດໜຶ່ງ ເປັນເກົ້າວັດພໍດີ. ດອກໄຟເກົ້າວັດວ່າຊ່າງ ວ້າ ຄືຊິໄປຫຼາຍວັດແທ້ບັດນີ້. ຫົວຊຽງກໍມີແຕ່ສາມວັດ ຫົວຊຽງສາມວັດ ຫຼັກ 21 ວັດໜຶ່ງ ເປັນສີ່ວັດ. ວັດແນວນັ້ນບໍ່? ບໍ່ແມ່ນຫວາ? ວັດແນວໃດຊັ້ນ? ດອກໄຟເກົ້າວັດ. ອັນອື່ນທີ່ເຮົາເວົ້າກັນມານີ້ ພວກສີ ພວກໄຟ ບໍ່ຂຶ້ນງໍ້ ມາຂຶ້ນງໍ້ດອກໄຟເກົ້າວັດນີ້ແຫຼະ. ນັບຢູ່ນີ້ຫົວຊຽງໄດ້ແຕ່ສາມວັດ ມັນຄົນລະວັດບໍ່? ຫຼືຈັ່ງລາວໃສ່ດອກຍາວຫັ້ນ ດອກນີອອນ ດອກ 20 ວັດຫັ້ນ ວິນນີ້ລະບໍ່ໄດ້ໃສ່ກັນງ່າຍລະ ເຈົ້າຈະໄປເລາະຮອດ 20 ວັດ. ເປັນຄວາມແຈ້ງຂອງໄຟເນາະ ເປັນຄວາມແຈ້ງຂອງດອກໄຟເນາະ ເກົ້າວັດ. ຈະມີເກົ້າວັດ ມີຫ້າວັດ ມີສາມວັດເນາະ ມີ 15 ມີ 20 ວັດ ຮອດມັກແຈ້ງກໍເອົາຫຼາຍວັດ. ໂອເຄ ນີ້ ຕົວນີ້ຈະເປັນມື້ທີສາມຂອງການທີ່ມາແຕ່ງສີ ລ້ຽວເຈົ້າຊິປະມານນີ້. ນີ້ຈະຈຸດທີ່ວ່າເພິ່ນຈະໃສ່ປັກສຽບໄຟ. ມັນຈະເປັນຫ້ອງເຮັດສຳມະນາ ຫ້ອງປະຊຸມ ສຳມະນາປະຊຸມຊັ້ນ 2 ຂອງບໍລິສັດກ້າວໜ້າມະຫາຊັບ ດິນຈັດສັນ ບ້ານຈັດສັນ ແບ່ງຂາຍພີ່ນ້ອງເຮົາ. ນີ້ບາດນີ້ ຕອນນີ້ຈະເປັນຫ້ອງບັນຊີການເງິນເນາະ. ນີ້ ຕົວນີ້ຖືວ່າຍັງບໍ່ທັນສົມບູນ. ຕົວນີ້ເຮົາຈະເຮັດເປັນຫ້ອງບັນຊີການເງິນເນາະ ຈະມີກ້ອງວົງຈອນຕ່າງໆ ມາຈ່າຍເງິນຈ່າຍຄຳຈະຢູ່ໂຊນນີ້ນະ. ເຫັນບໍ່? ເຄື່ອງພາກສຽງ ອັດເພງ ຂາຍເຄື່ອງ ຄົບຖ້ວນເລີຍ ວຽກງານການຂາຍ ໃຫ້ມັນສອດຄ່ອງກັບຊື່ຊ່ອງ ເພາະວ່າພໍ່ຄ້າຂາຍດິນ ແຕ່ວ່າບໍ່ຂາຍແຕ່ດິນນະ. ອັນໃດທີ່ຂາຍໄດ້ແລ້ວບໍ່ຜິດກົດໝາຍ ຢ່າງຊີ້ ຂາຍໄດ້ເຮົາກໍຂາຍໄປ ໃຫ້ຫາຢູ່ຫາກິນແບບສຸດຈະລິດເນາະ. ສ່ວນນີ້ກໍຈະເປັນໂຊນຫ້ອງພັກຜ່ອນຂອງພະນັກງານເນາະ. ອັນນີ້ຈະເປັນຫ້ອງພັກຜ່ອນຂອງພະນັກງານເນາະ ສຳລັບພະນັກງານຄົນໂສດ ຫຼືວ່າຄອບຄົວທີ່ມາຈາກຕ່າງແຂວງ ບໍ່ມີທີ່ພັກທີ່ເຊົາ ເຮົາກໍສະໜອງທີ່ພັກທີ່ເຊົາ ເຂົ້າກິນໃຫ້ນະ. ສ່ວນນີ້ກໍຈະເປັນຫ້ອງນ້ຳເນາະ ແຕ່ສ່ວນນີ້ຈະໄດ້ທຸບອອກ ຜິດແຜນ ຈະເປັນທາງລົງເນາະ ທາງລົງໄປຫາເຮືອນຄົວ ເພາະວ່າຢູ່ນີ້ຄືບອກຢ່າ ຢູ່ລຸ່ມຫັ້ນລະ ຈະຕໍ່ໄປອີກ 4 ແມັດເນາະ ມີດາດຟ້ານີ້ຈະເປັນເຮືອນຄົວພາກນີ້ ແລ້ວກໍຈະມີໂຊນນັ່ງຫຼິ້ນຢູ່ນີ້ເນາະ ໂຊນພັກຜ່ອນ ໂຊນກິນເຂົ້າທ່ຽງ ຫຼື ເຂົ້າແລງຕ່າງໆ ຂອງພະນັກງານຢູ່ຊັ້ນ 2 ນີ້ເນາະ ໂຊນນີ້ ຫຼື ຈັດສະແດງສິນຄ້າຕ່າງໆ ຈະແມ່ນຢູ່ນີ້ເນາະ. ແລ້ວກໍຈະມີຂັ້ນໄດລົງໄປຫຼັງບ້ານເນາະ ແລ້ວກໍຂັ້ນໄດລົງໄປໜ້າບ້ານອີກສອງອັນ ຈະມີຂັ້ນໄດຂຶ້ນສາມທາງບາດນີ້. ອັນນີ້ກໍຈະເປັນຂຶ້ນມາຊັ້ນ 2 ມີຂັ້ນໄດຂຶ້ນສາມທາງ ແລ້ວຂຶ້ນຊັ້ນ 3 ຊັ້ນ 4 ນີ້ຈະເປັນຂັ້ນໄດຢູ່ທາງດຽວ ແຕ່ວ່າຍັງຂຶ້ນບໍ່ໄດ້ສ່ຳນີ້. ຍັງອີກຈັກຊົ່ວໂມງຊິຂຶ້ນໄດ້ນີ້ ຊ່າງນ້ອຍ? ຄ່ຳໜຶ່ງພຸ້ນລະ. ຮະ? ຄ່ຳໜຶ່ງ. ເອົາ ມື້ນີ້ບໍ່ທັນໄດ້ຂຶ້ນຫວາ? ຍັງໆໆ. ໂອ້ຍເນາະ ຂຶ້ນທາງຂັ້ນໄດນ້ອຍເອົາ. ເຮັດຈັ່ງໃດຊັ້ນນະ? ເງິນເດືອນຢູທູບກໍຊິອອກແລ້ວເດ້ນີ້ ມື້ນີ້ໄດ້ 46 ໂດລາລະ. ຖືວ່າເດືອນນີ້ຂຶ້ນໄວພີ່ນ້ອງ. ຂອບອົກຂອບໃຈສຳລັບທຸກການຕິດຕາມຂອງຊ່ອງທາງຢູທູບພໍ່ຄ້າຂາຍດິນ. ເຮັດຫຼິ້ນໆ ກໍໃຫ້ມັນເປັນເງິນ ກໍຂອບໃຈການກົດໄລກົດຊັບສະໄຄທຸກຄົນຫັ້ນລະໄປ. ຖ້າບໍ່ມີພວກເຈົ້າກໍຖືວ່າເຮົາກໍຊິບໍ່ມີກຳລັງໃຈໃນການເຮັດ. ຕອນນີ້ເຮົາຂຶ້ນຂັ້ນໄດ ຂັ້ນໄດດ່ວນ ຂັ້ນໄດສຸກເສີນຕົວນີ້ເນາະ. ຄ່ອຍຂຶ້ນພີ່ນ້ອງເຮົາ. ມັນສຽວ ເກີບກໍບໍ່ທັນໄດ້ໃຊ້ຊ້ຳ. ຟ້າວແຮງ ເອົາບັນຍາກາດສົດໆເລີຍ. ຈັກໜ້ອຍມື້ອື່ນເປັນວັນສິນ ເພິ່ນກໍຈະພັກ ຊ່າງພັກ ມັນຈະບໍ່ໄດ້ບັນຍາກາດນີ້. ຕອນນີ້ຈະຂຶ້ນມາຢູ່ຊັ້ນ 3. ໂອ້ຍ ນີ້ແຫຼະເພິ່ນວ່າຍິ່ງສູງຍິ່ງສຽວພີ່ນ້ອງ. ນີ້ ໂອເຄບໍ່? ຢູ່ນີ້ຢູ່ຊັ້ນ 3 ຈະເຫັນງາມໆເລີຍ ໂຄງການດິນຈັດສັນ ບ້ານຈັດສັນ. ຕອນນັ້ນຍັງວ່າງ ຫຼຸດຈອງພີ່ນ້ອງ ປ້າຍແດງໆ. ໃຜຢາກເປັນເຈົ້າຂອງມາເບິ່ງນຳກັນໄດ້ນະ. ໃນເນື້ອທີ່ 1000 ປາຍຕາແມັດ 25 ຄູນ 42 ເນາະພີ່ນ້ອງເຮົາ. ໂຊນນັ້ນຈະເປັນໂຊນໜອງປາ ບ້ານສວນເພີ່ມພູນ ບ້ານສວນພໍພຽງ. ນີ້ ຕົວນີ້ຈະເປັນບ້ານສວນພໍພຽງພຸ້ນ ຫຼັງຄາສີແດງຢູ່ແຄມປ່າພຸ້ນ. ແລະໂຊນນີ້ກໍຈະອອກໄປຂົວມິດຕະພາບເນາະ ຂົວມິດຕະພາບຂ້າມລາວໄທ ໃຊ້ເວລາປະມານ 30 ນາທີ. ຂຶ້ນມາຊັ້ນ 4 ນີ້ກໍຈະມາຣີວິວ ຊັ້ນ 3 ເນາະ ຊັ້ນ 4 ດຽວໄປເບິ່ງຊັ້ນ 4. ໄປຊັ້ນ 3 ນີ້ກໍຈະມີຢູ່ສາມຫ້ອງໃຫຍ່ເດ້. ຂັ້ນໄດກໍຈະຂຶ້ນມານີ້ເນາະ ເຈາະຂຶ້ນມານີ້ ຜິດແຜນໜ້ອຍໜຶ່ງ ຕອນໜຶ່ງວ່າຈະເອົາຂຶ້ນພຸ້ນເນາະ ແຕ່ວ່າສັງເກດເບິ່ງວ່າຊັ້ນໜຶ່ງແລ້ວມັນຂຶ້ນ ມັນສຽວເນາະ ຂຶ້ນສູງແລ້ວຍິ່ງສຽວ ກໍເລີຍເອົາບັງເຂົ້າມາໃນ ເຈາະ ປ່ຽນແຜນ ຜິດແຜນຜິດແບບໜ້ອຍໜຶ່ງ ຢ່າມັນເນາະ. ກໍຫ້ອງນີ້ກໍຈະເປັນຫ້ອງໂຖງ ຫ້ອງໃຫຍ່ເນາະ ອາດຈະເປັນຫ້ອງນອນບໍ ຫຼືວ່າຈະເປັນຫ້ອງກິນເຂົ້າ ລອງເບິ່ງເນາະ. ແລ້ວຫ້ອງນີ້ກໍຈະເປັນຫ້ອງສະແດງສິນຄ້າເນາະ ຫ້ອງສະແດງສິນຄ້າ ແລ້ວກໍຫ້ອງສະຕູດິໂອ ເພື່ອສະຕຣີມໄລຟ໌ສົດ ຂາຍເຄື່ອງ ທຳເງິນ ບໍລິການລູກຄ້າດ້ານອອນລາຍ ເຫຼືອໂຊນນີ້ ເພາະຊັ້ນສາມນີ້ຈະຂຶ້ນປ້າຍເປັນສະຕູດິໂອຂອງກ້າວໜ້າມະຫາຊັບ ແລ້ວກໍຊັ້ນນີ້ຈະເປັນຫ້ອງນອນສ່ວນຕົວຂອງຄົນຂາຍດິນ ບາງເທື່ອເມຍໄລ່ໜີ ເຮົາກໍໜີຈາກຊັ້ນໜຶ່ງມານອນຢູ່ຊັ້ນສາມ ອັນຕົວ ບໍ່ໄດ້ໜີຈາກນີ້ໄດ້ເສຍປຽບເນາະ ເຮັດເຮືອນຫຼັງບັກໃຫຍ່ ເມຍໄລ່ໜີເສຍປຽບເດີພີ່ນ້ອງ ຄິດຄັກໆ ຢ້ານຫຍັງກໍຢ້ານ ຢ່າໄປຢ້ານເມຍ ຜູ້ໃດຢ້ານເມຍນີ້ເສຍອະນາຄົດ ໂອເຄ ຖ້າເຮົາບໍ່ຜິດຄືເຮົາບໍ່ຢ້ານນະ ມີແຕ່ຄົນຢ້ານທີ່ຜິດ ຫຼືວ່າມີແຕ່ຄົນຜິດທີ່ຢ້ານ ໂອເຄ ຕົວນີ້ຈະເປັນຊັ້ນສາມ ເຊິ່ງມັນບໍ່ທັນໄດ້ແລ້ວ ຈະເປັນທາງຂຶ້ນຊັ້ນສີ່ເນາະ ຊັ້ນສີ່ຈະຂຶ້ນໄປນີ້ຈະເປັນຫ້ອງພະເນາະ ແລ້ວກະບ່ອນຫຼິ້ນກິລາ ບາງເທື່ອຢາກຂຶ້ນໄປຊົມເດືອນຊົມດາວກໍຈະຂຶ້ນໄປຊັ້ນສີ່ ຕິດຕາມກັນໄປເລື້ອຍໆເດີ ອັບເດດໃນການເຮັດເຮືອນເຮັດຊານ ແລະ ວຽກງານຈັດສັນດິນແບ່ງຂາຍ ບ້ານສວນໃຫ້ເຊົ່າ ຫຼື ດິນເປົ່າວ່າງແບ່ງຂາຍ ດິນສວນ ບ້ານສວນ ເຮືອນສວນເນາະ ວຽກງານຮັບເໝົາກໍ່ສ້າງເຄຫະສະຖານ ຄົບວົງຈອນ ສ້າງບ້ານແປງເຮືອນ ຢ່າລືມໃຊ້ທີມງານກ້າວໜ້າມະຫາຊັບ ກັບສະໂລແກນທີ່ວ່າ ດິນງາມ ລາຄາຖືກ ບໍລິການດີ ໃຫ້ຄຳປຶກສາຟຣີ ຕ້ອງຢ່າລືມເດີ ບໍລິສັດກ້າວໜ້າມະຫາຊັບ ຈ່າຍ 20,000 ບາດ ປູສາດຢູ່ກ່ອນ ຜ່ອນດົນ 2 ປີ ບໍ່ມີດອກເບ້ຍ ພີ່ນ້ອງ ນີ້ຊັ້ນສາມ ຈະເປັນຊັ້ນສາມ ຍັງບໍ່ທັນຮອດຊັ້ນສີ່ ຊັ້ນສີ່ຈະຂຶ້ນໄປທາງນີ້ໜ້ອຍໜຶ່ງເນາະ ກໍຖືວ່າຕິດຕາມຜົນງານກັນຕໍ່ໄປ ຄ່ອຍເຮັດຄ່ອຍໄປ ຄ່ອຍຊົມ ຄ່ອຍຣີວິວ ຄ່ອຍອັບເດດໄປເລື້ອຍໆ ຄັນແລ້ວໄວກໍ ແລ້ວໄວພັດບໍ່ມ່ວນເດ້ ແລ້ວໄວມັນຊິບໍ່ມ່ວນ ມັນຊິບໍ່ມີແນວອັບ ບໍ່ມີແນວອ້າງກັນເນາະ ນີ້ ໂຊນນີ້ຈະເປັນໂຊນທີ່ເຫັນໂຄງການກວ້າງໆຢູ່ນີ້ 10 ປາຍກວ່າເຮັກຕາພີ່ນ້ອງ ເປັນດິນແບ່ງຂາຍຢູ່ທາງບ້ານຫົວຊຽງ ເມືອງໄຊທານີ ນະຄອນຫຼວງວຽງຈັນ ອັບເດດໃຫ້ກັນເບິ່ງ 2024 ເນາະ ປີ 2024 ໂອ້ ອັນຕະລາຍ ເບິ່ງກ່ອນ ໄມ້ ເບິ່ງການມ້ຽນໄມ້ຂອງທີມງານກ່ອນ ຢ້ານລົມພັດປິວໄປໃສ່ຫົວກັນ ອັນຕະລາຍ ລົມມາ ຄືສອງມື້ຫຼັງຢ່ານີ້ ລົມແຮງແທ້ແຮງວ່າ ໝໍ້ແປງໄຟຫາຍໄປສອງໜ່ວຍ ເອີ້ນວ່າເສຍຫາຍເນາະ ເສຍຫາຍໄປສອງໜ່ວຍ ກໍຖືວ່າເວລາຟ້າຝົນລົມພາຍຸເຂົ້າມາ ກໍຈະສ້າງຄວາມຈິບຫາຍວາຍວອດໃຫ້ເນາະ ເຖິງເຮົາບໍ່ປາດຖະໜາພົບ ມັນກໍໄດ້ພໍ້ ໄພທຳມະຊາດຫ້າມກັນບໍ່ໄດ້ ວ່າບໍ່? ຊ່າງແສງ ຊ່າງສຽງ ອັນນີ້ແຫຼະ ຜູ້ຮອງຜູ້ຈັດການເນາະ ນີ້ເນາະ ອັນນີ້ຈະເປັນຜູ້ຈັດການເດ້ ທີມງານຮັບເໝົາກໍ່ສ້າງສາຂາບ້ານຫົວຊຽງ ມາທະຍານຊ່າງນ້ອຍເນາະ ກະຊ່າງນ້ອຍໆ ເອົ້າ ໂອເຄເດີ ຊ່າງສຽງ ຝາກຕິດຕາມກັນໄດ້ນະ ໄປພໍ້ກັນ ໂອ້ ຂຶ້ນງໍຊິລົງນີ້ບາດນີ້ພີ່ນ້ອງເຮົາ ຢ່າລືມເດີພີ່ນ້ອງ ກົດຕິດຕາມ ກົດ Subscribe ກົດໄລ ກົດແຊກັນໄວ້ ທັກທາຍສະບາຍດີກັນໄວ້ນະຄັບຜົມ ຝາກຊ່ອງພໍ່ຄ້າຂາຍດິນດ້ວຍນະຄັບຜົມ ຢູ່ທີ່ລາວວຽງຈັນ ນະຄອນຫຼວງວຽງຈັນ ບ້ານຫົວຊຽງ ເມືອງໄຊທານີເດີພີ່ນ້ອງເດີ ນີ້ໃກ້ກັນກັບພີ່ນ້ອງຝັ່ງໄທ ອຸດອນ ໜອງຄາຍ ອອກໄປນີ້ປະມານ 30 ນາທີ ຫາ 1 ຊົ່ວໂມງກໍເຖິງແລ້ວນະ ຂໍພູດໄທເພື່ອທັກທາຍ FC ຢູ່ທີ່ຝັ່ງໄທນະ ຄົນລາວໄປຢູ່ຝັ່ງໄທ ຫຼືຄົນໄທມາຢູ່ຝັ່ງລາວ ຢູ່ໃສກໍໄດ້ ກິນເຂົ້າໜຽວເຂົ້າເຈົ້າ ຈ້ຳແຈ່ວປາແດກຄືກັນພີ່ນ້ອງເອີຍ ຂອບໃຈພໍ່ຄ້າຂາຍດິນ ໄປແລ້ວ ບາຍບາຍ ຂອບໃຈເດີ ພໍ້ກັນໃໝ່ໃນຄລິບຕໍ່ໄປ ວ່າເຮົາຈະມາອັບເດດອີ່ຫຍັງໃຫ້ເບິ່ງ ຮ້ອນອີ່ຫຼີຕອນນີ້ແຫຼະ ເຂົາວ່າເຫື່ອບໍ່ໄຫຼບໍ່ໄດ້ເງິນຮ້ອຍ ເຫື່ອບໍ່ຍ້ອຍບໍ່ໄດ້ເງິນພັນພີ່ນ້ອງ. ລອງສຽງ ລອງສຽງ ມາເອົາເດີພີ່ນ້ອງ ແກະກ່ອງແລ້ວມື້ນີ້ ບໍ່ແມ່ນໄມ ໂອເຄ ມາເອົາດິນໃນມື້ນີ້ ແຖມຟຣີກົງເຕີໄຟນີ້ ກົງເຕີໄຟຟ້າ ມີໄຟເປັນທີ່ຮຽບຮ້ອຍ ມາເບິ່ງນຳກັນໂລດເນາະ ມີດິນຫຼຸດຈອງ ໃບຕາດິນຂອບທອງ ໃບຢັ້ງຢືນຄວາມຖືກຕ້ອງນີ້ ດິນງາມລະ ຫຼຸດຈອງ ໂຕນີ້ເນື້ອທີ່ປະມານ 800 ຕາແມັດ 20 ຄູນ 40 ພີ່ນ້ອງ ດິນຕອນນີ້ຕັ້ງຢູ່ເຂດທ່າງ່ອນ ບ້ານທ່າສະຫວ່າງເນາະ ຕັ້ງແຕ່ຫຼັກເສົາໂຕນັ້ນເນາະ ມາຫາຫຼັກເສົາໂຕນີ້ ນີ້ ງາມໆໄປເລີຍ ແລ້ວກໍຈາມເຂົ້າໄປຮອດຮົ້ວພຸ້ນແຫຼະພີ່ນ້ອງນະ ບ້ານຄົນຈຳນວນຫຼາຍ ໄຟຟ້າພ້ອມໃຊ້ ມີນ້ຳເນາະ ຈ່າຍຜ່ານເງື່ອນໄຂເຈາະນ້ຳບາດານໃຫ້ ພິເສດໄປກວ່ານັ້ນ ໂປຣໂມຊັນຊ່ວງເດືອນ 5 ຖ້າໜ້າຮ້ອນຈັ່ງຊີ້ ພີ່ນ້ອງເຮົາ ຈ່າຍກ່ອນພຽງແຕ່ 30 ລ້ານກີບ ມາປຸກເຮືອນຢູ່ກ່ອນໄດ້ເລີຍ ແລ້ວຜ່ອນຍາວນານ 2 ປີບໍ່ມີເທື່ອ ເລີ່ມຕົ້ນຈ່າຍຜ່ອນພຽງແຕ່ 2 ລ້ານກີບຂຶ້ນໄປເທົ່ານັ້ນພີ່ນ້ອງ ພິເສດໄປກວ່ານັ້ນ ລູກຄ້າທ່ານໃດທີ່ມີເງື່ອນໄຂໃນການຈ່າຍສົດ ເອົາສ່ວນລົດໄປໂລດ 3% ພ້ອມຂອງແຖມອີກຫຼາຍລາຍການໃຫ້ທ່ານເລືອກຊື້. ນີ້ ຫົນທາງກວ້າງ 6 ແມັດພີ່ນ້ອງ ໜ້າທາງກວ້າງ ດິນສະເໝີງາມດີພີ່ນ້ອງ. ນີ້ ບ້ານຄົນຈຳນວນຫຼາຍ ໃກ້ທະນາຄານການຄ້າ 2 ກິໂລແມັດເນາະ ຕະຫຼາດທ່າງ່ອນ ຮ້ານສະດວກຊື້ ຮ້ານອາຫານເຮືອແພທ່າງ່ອນ ໃຜໜ້າຈະຮູ້. ຖ້າໃຜທີ່ສົນໃຈ ຝາກເບີໂທລະສັບ ຫຼື ຕິດຕໍ່ມາໄດ້ທີ່ເບີໂທລະສັບໃຕ້ຄອມເມັນເດີພີ່ນ້ອງ. ກົດໄລກົດແຊ ຂໍໃຫ້ລ່ຳໃຫ້ລວຍ ມາເປັນເພື່ອນບ້ານກັບກ້າວໜ້າມາຫາຊັບກັນພີ່ນ້ອງ. ຂ້າພະເຈົ້າບ່າວໜ້າມົນຄົນຂາຍດິນເດີພີ່ນ້ອງ ຂອບໃຈຫຼາຍໆ ທຸກການໄລ ການແຊ ແລະ ການທັກທາຍສະບາຍດີກັນພີ່ນ້ອງ. ນີ້ ມາ.